ລະຜັດເຂົາເອີ້ນ. ໂຕນີ້ນີ້ຜັດເນາະ ໂຕໂປເດ້. ເອົາເລີຍໂຕໂປ ໂຕໂປແຫຼະ ໂຕທັອບ ມີຕາລ້ຽວ ຖ້າລຸ້ນທັອບໄດ້ ແມ່ນລຸ້ນທັອບ. ໂອ້ ມີຕາລ້ຽວ ສາກໂທລະສັບໄດ້ ສາກໂທລະສັບໄດ້. ໂອ້ ແຮງຊິດີກວ່າພີ່ນ້ອງ. ປະກັນ 10 ປີ ລະປີ 3 ປີເຕັມ. ລາຄາເດ້ເອົາ 80000 ປາຍ. 80000 ປາຍພີ່ນ້ອງ. FC ຄົນໄທເພິ່ນກໍວ່າ ເອົ້າ ຢູ່ເມືອງລາວຄືສ່ວນຫຼາຍຄືໄດ້ຍິນແຕ່ແບບວ່າຈ່າຍສິນຄ້ານະເປັນເງິນບາດວ່າ. ສ່ວນຫຼາຍ ນຳເຂົ້າ ອໍ ນຳເຂົ້າມາຈາກເມືອງໄທເນາະ. ນິຍົມໃຊ້ຂອງໄທ. ແມ່ນ ຄັນວ່າຂອງໄທນີ້ ອັນນີ້ທີໜຶ່ງໂລດໃນໃຈນີ້ ຍົກໂປ້ໂລດ. ເອົາເນາະ ຄັນວ່າຂອງໄທ. ແມ່ນ ໃຊ້ດີ ໃຊ້ຄັກ ມີໂຄງແທ້ນຳພີ່ນ້ອງນີ້ ໂຄງແທ້ນີ້ເທົ່າເລີເນາະ ສະເພາະໂຄງນີ້. ໂຄງແທ້ລະ 30000 ປາຍ. 30000 ປາຍ. ສະບາຍດີ ສະບາຍດີພີ່ນ້ອງ FC ໄທລາວທຸກຄົນເດີ. ພໍ່ນີ້ຕັດໃຈຢູ່ໄຟພີ່ນ້ອງ ມື້ນີ້ພາ FC ມາເລາະຢູ່ເຊໂນເຊໃຈຈ້າ. ມື້ນີ້ພາມາທ່ຽວແຖວເຊໂນພີ່ນ້ອງ ມາເຊໂນໃນຮອບ 10 ປີພີ່ນ້ອງເອີຍ 10 ປີແລ້ວບໍ່ໄດ້ມາເລາະເຊໂນນີ້ເນາະ. ມາຕອນນີ້ເຊໂນນີ້ປ່ຽນໄປພີ່ນ້ອງ ຈະເລີນຂຶ້ນຫຼາຍເນາະພີ່ນ້ອງ ມີເຊໂວະເຊເວັ່ນ ມີຂະໜາດຮ້ານອາຫານ ມີຄົບຊຸດ ຄົບທຸກຢ່າງ. ພາເຂົ້າໄປເລາະຕະຫຼາດເຊໂນ ພາສາລາວເນາະ FC ຄົນໄທເພິ່ນໄດ້ອ່ານໄປແລ້ວ. ບໍ່ໄດ້ມາເຫັນເປັນ 10 ກວ່າປີ. ເສຍໃຈ ມາກິນປີ້ງໄກ່ເຊໂນເດີພີ່ນ້ອງ ມາກິນປີ້ງໄກ່ຕະຫຼາດເຊໂນເນາະ. ຊິມາຊື້ຄຳເຊໂນກໍບໍ່ມີເງິນຊື້ ເງິນພໍແຕ່ປີ້ງໄກ່ພີ່ນ້ອງ. ມາເບິ່ງລົດພີ່ນ້ອງນີ້ ລົດ ຊື້ລົດໄຖຊິໄປເຮັດນາແລ້ວໄດ໋ນີ້ ນີ້ເປັນ FC ເພິ່ນຢູ່ນີ້ ຮ້ານ ຊື່ຮ້ານຈັ່ງໃດເກາະ? ຮ້ານເປົ່າອີເຕີການກະເສດ. ຢູ່ຕະຫຼາດຢູ່ໃສ? ຢູ່ຕະຫຼາດເຊໂນ. ຢູ່ຕະຫຼາດເຊໂນພີ່ນ້ອງ. ແມ່ນ ຢູ່ອ້ອມທາງເຂົ້າຕະຫຼາດເຊົ້າ ອັນນີ້ເປັນສາຂາສອງ ມັນມີສາມສາຂາ. ມີສາມສາຂາ. ອໍ ແຕ່ວ່າຢູ່ເຊໂນໝົດເລີຍ. ຢູ່ເຊໂນເບິດເລີຍເນາະ ສາມສາຂາ. ແມ່ນ. ຈ້າ ພີ່ນ້ອງນີ້ ມາອຸດໜູນເດີ. ມາອຸດໜູນຊ່ອຍເພິ່ນແດ່ ແມ່ຄ້າກະງາມ ແລ້ວກະປາກຫວານ ຍິ້ມສວຍພີ່ນ້ອງ ລູກຄ້າກະຫຼາຍໆເດ້ມື້ນີ້. ແຖມຫຼາຍຢູ່ລະຫວາ? ແຕ່ຂອງແຖມຫຼາຍຢູ່ບໍ່? ເສື້ອກັບໝວກກັບຜ້າປິດປາກນີ້ມານຳມັນຢູ່ເດີ. ແລ້ວກະມີຫຍັງແດ່ຊະ ຂອງແຖມ? ແຕ່ຂອງຂ້ອຍນັ້ນກະຕິກ ກະຕິກນ້ຳບໍ່? ຕິກ ແລ້ວກະກັບເສື້ອກັບໝວກນີ້ແຫຼະ. ໂອ້ ຈ້າ. ຊ່ວງຍາມໜາວກະແຖມຜ້າຫົ່ມ. ແມ່ນຢູ່ເນາະ ຍາມຮ້ອນຄືມີແຖມແອເລີຍແມ່ຄ້າ. ຢາກແຖມເດ້. ແມ່ນວ່າຍາມຮ້ອນລະແຖມແອ ແຖມພັດລົມບໍ່? ອັນນີ້ໃນເຊັດທີເນາະ ເຊັດທີ 100 ແລ້ວມີໂປກັບພັດ. ໂອ້ ມີໂປກັບພັດ. ໂຕແທ້ແຕ່ວ່າເປັນໂປກັບພັດ. ອໍ ໂຕນີ້ລະພັດເຂົາເອີ້ນ. ໂຕນີ້ນີ້ພັດເນາະ ໂຕໂປເດ້? ເອົາເລີຍໂຕໂປ ໂຕໂປແຫຼະ ໂຕທັອບ ມີຕາລ້ຽວ ຖ້າລຸ້ນທັອບໄດ້ ແມ່ນລຸ້ນທັອບ. ໂອ້ ມີຕາລ້ຽວ ສາກໂທລະສັບ ສາກໂທລະສັບໄດ້. ໂອ້ ແຮງຊິດີກວ່າພີ່ນ້ອງ. ປະກັນ 10 ປີ ລະປີ 3 ປີເຕັມ. ລາຄາເດ້ເອົາ? 80000 ປາຍ. 80000 ປາຍພີ່ນ້ອງ. FC ຄົນໄທເພິ່ນກໍວ່າ ເອົ້າ ຢູ່ເມືອງລາວຄືສ່ວນຫຼາຍຄືໄດ້ຍິນແຕ່ແບບວ່າຈ່າຍສິນຄ້ານະເປັນເງິນບາດວ່າ. ສ່ວນຫຼາຍ ນຳເຂົ້າ ອໍ ນຳເຂົ້າມາຈາກເມືອງໄທເນາະ. ນິຍົມໃຊ້ຂອງໄທ. ແມ່ນ ຄັນວ່າຂອງໄທນີ້ ອັນນີ້ທີໜຶ່ງໂລດໃນໃຈນີ້ ຍົກໂປ້ໂລດ. ເອົາເນາະ ຄັນວ່າຂອງໄທ. ແມ່ນ ໃຊ້ດີ ໃຊ້ຄັກ ມີໂຄງແທ້ນຳພີ່ນ້ອງນີ້ ໂຄງແທ້ນີ້ເທົ່າເລີເນາະ ສະເພາະໂຄງນີ້. ໂຄງແທ້ລະ 30,000 ປາຍ. 30,000 ປາຍເນາະ. ຄົນຂາຍຄືວ່າມັກເວົ້າປາຍ ແບບລາຄາແຕ່ລະຊ່ວງຄືບໍ່ຄືກັນຫັ້ນນະ. ແມ່ນໆ ເຮົາໄປເວົ້າ ມັກເວົ້າປາຍ ແບບລູກຄ້າເຫັນຄລິບໄປຊື້ ມັນບໍ່ໄດ້ ຊ່ຳເຮົາເວົ້າອັນນີ້. ແມ່ນ ເຮົາຕ້ອງເວົ້າເຜີໄວ້ເນາະ ເວົ້າເຜີໄວ້ ແລ້ວກະ ແຕ່ວ່າບໍ່ຫຼຸດ 30,000 ນະ. ອໍ ບໍ່ຫຼຸດ 30,000. ບໍ່ເຄີຍຫຼຸດ 30,000 ຈັກປີເລີຍ. ໂຄງກະໂຄງແທ້ເລີຍພີ່ນ້ອງ ຢາກໄດ້ໂຄງທຳມະດາກະໄດ້ເນາະ. ໄປເບິ່ງກະໄດ້ວ່າ ເພິ່ນກະບໍລິການນຳພ້ອມ ໂຄງທຳມະດາກະມີເນາະ. ຄັກອີ່ຫຼີພີ່ນ້ອງເອີຍ ລົດມີຫຼາຍ ມີທັງຕູ້ເຢັນ ມີທັງຕູ້ຊັກເຄື່ອງ ມີທັງຝຸ່ຍ. ມື້ນີ້ອັນໄດ້ຂາຍຈັກຄັນແລ້ວແມ່ຄ້າ? ຫາກະສອງຄັນໃນຕອນເຊົ້າເດ້. ອໍ ຊິຊ້ຳທາງຂອງຂ້ອຍເນາະ. ບາງມື້ມາແລ້ວ ພັນກະມີ. 10 ພັນເລີຍມື້ນີ້. ບາງພັນ 10 ພັນ ບໍ່ຢາກໄຫວແລ້ວ ມັນເມື່ອຍ. ແມ່ນຢູ່. ຈົນຄ່ຳແລ້ວໄດ້ 10 ພັນແຕ່ລະມື້. ວ້າ ຂາຍດີອີ່ຫຼີເນາະ. ຮ້ານເພິ່ນນີ້ຕິດຕາມຕະຫຼອດພີ່ນ້ອງ. ພັນນະ ແຕ່ລະມື້ເທື່ອ. ແລະ ແມ່ນເບິ່ງຄລິບຢູ່. 10 ອີ່ຫຼີນີ້ແຫຼະ ບໍ່ໄດ້ຕົວະເດ້. ເບິ່ງຄລິບນະ ແຕ່ລະມື້ນະ ມີລູກຄ້າອາດສະພອນ ລູກຄ້າທາງນັ້ນທາງນີ້. ຫຼາຍ ເມືອງຊົນແຮງຫຼາຍເດ້ ບ້ານຕາແລວ ອີ່ຫຍັງກະຫຼາຍຈຳພອນ. ຂ້ອຍກະມາແຕ່ອັນບ້ານໂພນຄໍ ໃກ້ບ້ານດອນແດງ ບ້ານຕາແລວນັ້ນແຫຼະ. ໂອ້ ຂ້ອຍກະມາ ບ້ານຕາແລວນະຫຼາຍ. ແມ່ນ ກາຍບ້ານຕາແລວໄປໜ້ອຍໜຶ່ງກະຮອດບ້ານໂພນຄໍ. ຜູ້ຊື້ ຊື້ອີ່ຫຍັງ ຊື້ລິກຫັ້ນນະ ລາວຊື້ ZP ເມືອ ຄົນໂຕນ້ອຍໆ ຫາກະອອກລູກ. ເອີຍ ລິກ. ບ້ານເລີຍ ຕາແລວນີ້ແຫຼະ. ໂອ້ ເຂົາຊື້ ZP ນີ້ແຫຼະເມືອນີ້. ເຈົ້າ ZP ນີ້ຄົນກຳລັງນິຍົມເນາະ ຄົນສ່ວນຫຼາຍເຂົາຊິຊື້ ZP ກັບ RT ບໍ? ແມ່ນ ສອງອັນນີ້ຂາຍດີ ເພາະວ່າ ຂາຍດີສຸດ. ກະງາມເດ້ ເວລາເຮົາເອົາຂຶ້ນໂຄງ. ແມ່ນ ງາມ ງາມ ແລ້ວກະມັນກະແບບແຮງພ້ອມ. ແມ່ນ. ຮັບປະກັນຢູ່ບໍ່ແມ່ຄ້ານີ້? ຮັບປະກັນຈັກປີ? ຖ້າຂອງລູກຄ້າຊື້ນະ 3 ປີ ທັງຈັກທັງໂຄງ ເຊັກເບຍຫຼາຍປີ. 3 ປີເນາະ ທັງຈັກທັງໂຄງ. ໂຕນີ້ເປັນລຸ້ນກາງນີ້ ຮັບປະກັນປີໜຶ່ງແບບນີ້ນະ. ອໍ ຮັບປະກັນປີໜຶ່ງບໍ່ ZP ນີ້? ຂອງເຈົ້ານະ 3 ປີ. ຂອງຂ້ອຍໂຕທັອບເນາະ. ໂຕແທ້ ແພງສຸດແຫຼະລົດເຈົ້ານະ. ແພງສຸດພີ່ນ້ອງ.